ວັນທີ 26 ພະຈິກ 2019 ນີ້, ພະແນກສຶກສາທິການ ແລະ ກິລາແຂວງຫົວພັນ ໄດ້ຈັດພິທີປະກາດຈົບຊັ້ນມັດທະຍົມຕອນຕົ້ນບຳລຸງທົ່ວແຂວງ ຂຶ້ນຢູ່ທີ່ຫໍວັດທະນະທຳແຂວງ ໂດຍການເຂົ້າຮ່ວມເປັນປະທານຂອງທ່ານ ວັນໄຊ ແພງສຸມມາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຫົວພັນ. ໃຫ້ກຽດເຂົ້າຮ່ວມມີທ່ານຮອງສາດສະດາຈານປະລິນຍາເອກ ກອງສີ ແສງມະນີ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີບັນດາທ່ານແຂກຖືກເຊີນຈາກເຈັດແຂວງພາກເໜືອ, ພາກສ່ວນທີ່ກ່ຽວຂ້ອງ, ຂັ້ນກະຊວງ, ເຈົ້າເມືອງ, ຮອງເຈົ້າເມືອງ ແລະ ຫົວໜ້າຫ້ອງການສຶກສາທິການ ແລະ ກິລາ 10 ເມືອງທົ່ວແຂວງ, ຫົວໜ້າກອງບັນຊາການທະຫານ, ກອງບັນຊາການຕຳຫຼວດ, ຫົວໜ່ວຍທຸລະກິດ, ພະນັກງານລັດຖະກອນ, ຄູອາຈານ, ນ້ອງນັກຮຽນ ພ້ອມດ້ວຍມວນຊົນພາຍໃນເທດສະບານແຂວງຫົວພັນເຂົ້າຮ່ວມນຳ. ທ່ານ ມົນທອງ ຫຼຽນຕິຄຸນ ຫົວໜ້າພະແນກສຶກສາທິການ ແລະ ກິລາແຂວງຫົວພັນ ໄດ້ລາຍງານຜົນສຳເລັດການຮຽນບຳລຸງຍົກລະດັບການສຶກສາຊັ້ນມັດທະຍົມຕອນຕົ້ນ ແລະ ແຜນການຈັດຕັ້ງປະຕິບັດການຮຽນບຳລຸງຍົກລະດັບການສຶກສາໃນໄລຍະຜ່ານມາ ໃຫ້ຊາບວ່າ ນັບແຕ່ປີ 2010 ເຖິງ 2019 ແຂວງຫົວພັນໄດ້ເອົາໃຈໃສ່ຈັດຕັ້ງການຮຽນການສອນບຳລຸງຍົກລະດັບຊັ້ນມັດທະຍົມຕອນຕົ້ນ ໃຫ້ແກ່ປະຊາຊົນໃນເກນອາຍຸ 15 ເຖິງ 35 ປີ ສາມາດປະກາດຈົບຊັ້ນມັດທະຍົມຕອນຕົ້ນບຳລຸງໄດ້ 727 ບ້ານ, ມີຜູ້ຮຽນຈົບທັງໝົດ 12,009 ຄົນ, ຍິງ 4,803 ຄົນ. ປັດຈຸບັນປະຊາກອນເກນອາຍຸ 15 ເຖິງ 35 ຮຽນຈົບຊັ້ນມັດທະຍົມຕອນຕົ້ນບຳລຸງ 96.65 ສ່ວນຮ້ອຍ, ຍິງ 96.70 ສ່ວນຮ້ອຍ. ນອກຈາກນີ້, ສູນການສຶກສານອກໂຮງຮຽນແຂວງ ແລະ ເມືອງກໍໄດ້ຈັດຕັ້ງການຮຽນການສອນບຳລຸງຊັ້ນມັດທະຍົມຕອນຕົ້ນ, ຕອນປາຍໃຫ້ແກ່ທະຫານ, ຕຳຫຼວດ, ພະນັກງານລັດຖະກອນທີ່ບໍ່ທັນຈົບຊັ້ນມັດທະຍົມຕອນຕົ້ນ, ຕອນປາຍ ແລະ ນັກຮຽນທີ່ປະລະຈາກສາຍສາມັນ ມີ 513 ຄົນ. ສຳລັບວຽກງານການສຶກສາເດັກໄວຮຽນ ສົກປີ 2018 ເຖິງ 2019 ອັດຕາເຂົ້າຮຽນຂອງເດັກ 3 ເດືອນເຖິງ 2 ປີ ປະຕິບັດໄດ້ 2.38 ສ່ວນຮ້ອຍ, ອັດຕາເຂົ້າຮຽນຂອງເດັກ 3 ເຖິງ 5 ປີ ປະຕິບັດໄດ້ 69.41 ສ່ວນຮ້ອຍ, ອັດຕາເຂົ້າຮຽນຂອງເດັກອາຍຸ 5 ປີຂຶ້ນໄປ ປະຕິບັດໄດ້ 80.36 ສ່ວນຮ້ອຍ. ການສຶກສາຊັ້ນປະຖົມ ອັດຕາເຂົ້າຮຽນສຸດທິຊັ້ນປະຖົມປະຕິບັດໄດ້ 98.83 ສ່ວນຮ້ອຍ, ອັດຕາສອບເສັງຈົບຊັ້ນປະຖົມປີທີ 5 ປະຕິບັດໄດ້ 99.86 ສ່ວນຮ້ອຍ, ອັດຕາປະລະການຮຽນຊັ້ນປະຖົມຍັງເຫຼືອ 3.33 ສ່ວນຮ້ອຍ ແລະ ການສຶກສາຊັ້ນມັດທະຍົມ ອັດຕາເຂົ້າຮຽນລວມ ມ.ຕົ້ນ ປະຕິບັດໄດ້ 96.7 ສ່ວນຮ້ອຍ, ມ.ປາຍ ປະຕິບັດໄດ້ 60.10 ສ່ວນຮ້ອຍ, ອັດຕາສອບເສັງຈົບຊັ້ນ ມ.ຕົ້ນ ປີທີ 4 ປະຕິບັດໄດ້ 99.86 ສ່ວນຮ້ອຍ, ມ.ປາຍ ປະຕິບັດໄດ້ 100 ສ່ວນຮ້ອຍ. ອັດຕາປະລະການຮຽນຊັ້ນ ມ.ຕົ້ນ ຍັງເຫຼືອ 10.87 ສ່ວນຮ້ອຍ, ມ.ປາຍ ຍັງເຫຼືອ 9.15 ສ່ວນຮ້ອຍ. ໃນຕໍ່ໜ້າ ແຂວງຫົວພັນຈະພັດທະນາການສຶກສາ ແລະ ກິລາເປັນວຽກງານບຸລິມະສິດ, ເປັນເຈີກາງຂອງການພັດທະນາຊັບພະຍາກອນມະນຸດ, ຍຶດໝັ້ນຕາມສາມລັກສະນະ ຫ້າຫຼັກມູນການສຶກສາ, ສືບຕໍ່ຜັນຂະຫຍາຍແຜນປະຕິຮູບລະບົບການສຶກສາແຫ່ງຊາດ, ສົ່ງເສີມການຮຽນຮູ້ຕະຫຼອດຊີວິດ, ປະຕິບັດຕາມມາດຕະການຮັບປະກັນຄຸນນະພາບການສຶກສາແຫ່ງຊາດ, ສ້າງທຸກເງື່ອນໄຂເພື່ອເຮັດໃຫ້ເດັກໃນເກນອາຍຸເຂົ້າໂຮງຮຽນຢ່າງເທົ່າທຽມກັນ ລະຫວ່າງຊົນເຜົ່າ, ເພດຍິງ, ເພດຊາຍ, ຊາວໜຸ່ມ ແລະ ປະຊາຊົນໃນກຸ່ມເປົ້າໝາຍ ຕ້ອງໄດ້ຮັບການອົບຮົມວິຊາຊີບຂັ້ນພື້ນຖານຢ່າງມີຄຸນນະພາບ ແລະ ມີອາຊີບອັນແນ່ນອນ. ແນເສີສ້າງຄົນແຂວງຫົວພັນໃຫ້ມີຄຸນສົມບັດສິນທຳປະຕິບັດ, ມີຄວາມຮູ້ຄວາມສາມາດ, ສຸຂະພາບແຂງແຮງທາງດ້ານຮ່າງກາຍ, ມີຄວາມສີວິໄລທາງດ້ານຈິດໃຈ, ມີສີມືແຮງງານອາຊີບ, ສາມາດເຊື່ອມໂຍງກັບປະຊາຄົມອາຊຽນ ເພື່ອນຳພາແຂວງຫົວພັນຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ.